ບໍລິສັດລັດວິສາຫະກິດພັດທະນາກະສິກຳ, ອຸດສາຫະກຳ, ບໍລິການ ແລະ ການຄ້າຂາອອກຂາເຂົ້າ, ເຊິ່ງເປັນວິສາຫະກິດຂອງລັດພາຍໃຕ້ການຊີ້ນຳນຳພາໂດຍກົງຈາກຄະນະພັກກະຊວງປ້ອງກັນປະເທດ. ໃນໄລຍະຜ່ານມາ, ຄະນະອຳນວຍການບໍລິສັດໄດ້ເອົາໃຈໃສ່ຊີ້ນຳນຳພາປັບປຸງກໍ່ສ້າງການຈັດຕັ້ງ, ການດຳເນີນທຸລະກິດໃຫ້ເຕີບໃຫຍ່ເຂັ້ມແຂງ, ປັບປຸງແບບແຜນວິທີເຮັດວຽກ, ແຜນການຕະຫຼາດ, ພັດທະນາຊີມັງລາວໃຫ້ມີຄຸນນະພາບ, ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງສັງຄົມ, ໂດຍສະເພາະບັນດາໂຄງການຕ່າງໆຂອງພາກລັດໃຫ້ສຳເລັດຕາມແຜນການ. ເນື່ອງໃນໂອກາດຄຳນັບຮັບຕ້ອນ 2 ວັນປະຫວັດສາດ, ໂດຍສະເພາະວັນສ້າງຕັ້ງກອງທັບຄົບຮອບ 77 ປີ ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ, ສະຫາຍພັນໂທ ທອງປົນ ກິ່ງຄຳເພັດ ຮອງຜູ້ອຳນວຍການໃຫຍ່ບໍລິສັດລັດວິສາຫະກິດພັດທະນາກະສິກຳ, ອຸດສາຫະກຳ, ບໍລິການ ແລະ ການຄ້າຂາອອກຂາເຂົ້າ ໄດ້ໃຫ້ສຳພາດວ່າ. ໄລຍະນັ້ນ ບໍລິສັດກໍໄດ້ເຮັດໜ້າທີ່ປະກອບສ່ວນໃນການຊ່ວຍເຫຼືອປະຊາຊົນ ແລະ ອຳນາດການປົກຄອງທ້ອງຖິ່ນ ໃນການປົວແປງບາດແຜສົງຄາມ ພາຍຫຼັງທີ່ບັ້ນລົບບໍ່ແຕນໄດ້ສິ້ນສຸດລົງເນາະ. ແລ້ວມີຢູ່ໃນຫັ້ນກໍໄດ້ຟື້ນຟູບູລະນະສິ່ງສາທາລະນຸປະໂພກ ເປັນຕົ້ນວ່າ ກະຢູ່ໃນນັ້ນກະມີຫົນທາງອີ່ຫຍັງຕ່າງໆ ແລະກະແກ້ໄຂຊີວິດການເປັນຢູ່ຂອງປະຊາຊົນໃນຂອບເຂດແຂວງໄຊຍະບູລີ ເວົ້າລວມ ເວົ້າສະເພາະແມ່ນຢູ່ໃນເຂດສີ່ເມືອງໃຕ້ເນາະ ໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ໃນນັ້ນກະມີເມືອງບໍ່ແຕນ, ເມືອງແກ່ນທ້າວ, ເມືອງປາກລາຍ ແລະ ເມືອງທົ່ງມີໄຊເນາະ. ມາໃນປີ 1998 ບໍລິສັດໄດ້ຮັບການປັບປຸງບູລະນະຄືນໃໝ່ ແລະ ໄດ້ປ່ຽນຊື່ຈາກບໍລິສັດພັດທະນາກະສິກຳປ່າໄມ້ ແລະ ບໍລິການຂາອອກຂາເຂົ້າ ຫຼື ກປກ ມາເປັນລັດວິສາຫະກິດພັດທະນາກະສິກຳ, ອຸດສາຫະກຳ, ບໍລິການ ແລະ ການຄ້າຂາເຂົ້າຂາອອກ ຫຼື ພກອ ເນາະ. ໃນປີ 2000 ເນາະ ໄດ້ຍ້າຍສຳນັກງານມາຕັ້ງຢູ່ບ້ານສີໄຄທົ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ກະຈົນເຖິງປັດຈຸບັນນີ້ເນາະ. ແລະ ປັດຈຸບັນນີ້ ທົ່ວບໍລິສັດຂອງລັດວິສາຫະກິດ ພກອ ຂອງເຮົານີ້ ກະມີພະນັກງານກຳມະກອນຢູ່ທັງໝົດ 611 ຄົນ, ມີໜຶ່ງຄະນະພັກ, ມີໜຶ່ງຄະນະພັກຮາກຖານ ແລະ ແປດໜ່ວຍພັກ, ມີສະມາຊິກພັກທັງໝົດ 97 ສະຫາຍ, ມີໜຶ່ງສະຫະພັນກຳມະບານ, ມີສະມາຊິກກຳມະບານຢູ່ 313 ສະຫາຍ ແລະ ມີໜຶ່ງສະຫະພັນແມ່ຍິງ, ມີສະມາຊິກສະຫະພັນແມ່ຍິງ 59 ສະຫາຍ ແລະ ຫົວໜ່ວຍທຸລະກິດທີ່ເຄື່ອນໄຫວຢູ່ໃນປັດຈຸບັນນີ້ເນາະ ກະມີສາຂາແຂວງບໍ່ແກ້ວ, ສາຂາແຂວງໄຊຍະບູລີ, ໜ່ວຍຂຸດຄົ້ນຖ່ານຫີນວັງໝ້ຽງ ເມືອງວັງວຽງ, ບໍ່ຈານເມືອງຫີນເຫີບ ແລະ ບ້ານດອນເມືອງເຟືອງ ແຂວງວຽງຈັນເນາະ. ສຳລັບບໍລິສັດທີ່ຮ່ວມທຶນນັ້ນກະມີໂຮງງານຊີມັງວັງວຽງຫຼັງທີ 3, ໂຮງງານຊີມັງສະຫວັນນະເຂດ, ບໍລິສັດ ADN ຂຸດຄົ້ນຖ່ານຫີນຊຽງຂວາງຈຳກັດ, ກຸ່ມບໍລິສັດທ່ອງທ່ຽວວັດທະນະທຳລາວມະຫາຊົນ ແລະ ບໍລິສັດລາວລຸສເທຄອມຈຳກັດເນາະ. ກະຜ່ານການດຳເນີນທຸລະກິດທີ່ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບມາເປັນເວລາ 37 ປີ, ບໍລິສັດກະໄດ້ມີຜົນງານອັນໂດດເດັ່ນຫຼາຍໆດ້ານເນາະ, ໂດຍສະເພາະໄດ້ປະກອບສ່ວນໃນການປົກປັກຮັກສາ, ສ້າງສາພັດທະນາປະເທດຊາດ ເປັນຕົ້ນໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບນີ້ເນາະ, ກະໄດ້ສະກັດກັ້ນ ແລະ ແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນພາຍໃນຂອບເຂດຂອງທ້ອງຖິ່ນທີ່ຕັ້ງຂອງຫົວໜ່ວຍການຜະລິດທີ່ຂຶ້ນກັບ ພກອ ຂອງເຮົາຫັ້ນເນາະ ໃຫ້ມີຄວາມສະຫງົບໂດຍພື້ນຖານ, ສ້າງວຽກເຮັດງານທຳໃຫ້ແກ່ປະຊາຊົນໃນທ້ອງຖິ່ນໄດ້ຫຼາຍກວ່າ 1000 ຕຳແໜ່ງ. ແລະກະສຳລັບວຽກງານໃນການດຳເນີນທຸລະກິດນີ້ ກະທົ່ວບໍລິສັດ ພກອ ຂອງເຮົາ ໄລຍະຜ່ານມາກະໄດ້ຜະລິດ ແລະ ຈຳໜ່າຍຊີມັງໃຫ້ແກ່ສັງຄົມໄດ້ 10 ລ້ານກວ່າໂຕນ ແລະ ຂຸດຄົ້ນຖ່ານຫີນເພື່ອສະໜອງໃຫ້ໂຮງງານຊີມັງ ແລະ ລູກຄ້າທົ່ວໄປຈຳນວນເກືອບ 2 ລ້ານໂຕນເນາະ, ປະກອບສ່ວນຖອກພັນທະໃຫ້ແກ່ລັດຖະບານຫຼາຍກວ່າ 20 ຕື້ກີບຕໍ່ປີເນາະ. ໃນນີ້ຫຼາຍກວ່າໝູ່ກໍແມ່ນມາຈາກຫົວໜ່ວຍທຸລະກິດຜະລິດ ແລະ ຈຳໜ່າຍຊີມັງ ແລະ ການຂຸດຄົ້ນຖ່ານຫີນຫັ້ນແຫຼະເນາະ ແລະ ປະກອບສ່ວນຊ່ວຍເຫຼືອສັງຄົມສະເລ່ຍປະມານ 1 ຕື້ກີບຕໍ່ປີເນາະ. ນອກຈາກນັ້ນກໍຍັງໄດ້ສ້າງພະນັກງານວິຊາການທີ່ມີຄວາມຊຳນິຊຳນານ ສະເພາະດ້ານເນາະ ໄດ້ເປັນຈຳນວນຫຼວງຫຼາຍເນາະ ແລະກະກ່ຽວກັບສອງວັນປະຫວັດສາດເນາະ ຄືວັນສ້າງຕັ້ງກອງທັບປະຊາຊົນລາວ ແລະ ວັນສ້າງຕັ້ງພັກປະຊາຊົນລາວນີ້ ຂ້າພະເຈົ້າຄິດວ່າເປັນສອງວັນປະຫວັດສາດທີ່ສຳຄັນຂອງຊາດ ແລະ ຍ້ອນວ່າມີກອງທັບປະຊາຊົນລາວ ມີພັກປະຊາຊົນປະຕິວັດລາວ ຈຶ່ງສາມາດສຳເລັດການປົດປ່ອຍຊາດອອກຈາກແຫກຂອບຄອງຂອງຈັກກະພັດຕ່າງດ້າວ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຮັດໃຫ້ປະຊາຊົນລາວເຮົາໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງເນາະ. ກະໃນໄລຍະພາຍຫຼັງທີ່ປະເທດຊາດໄດ້ຮັບການປົດປ່ອຍແລ້ວ ກະກອງທັບປະຊາຊົນລາວ ແລະ ພັກປະຊາຊົນລາວ ກະຍັງໄດ້ສືບຕໍ່ເປັນແກນນຳໃນພາລະກິດປົກປັກຮັກສາປະເທດຊາດ, ອະທິປະໄຕພື້ນແຜ່ນດິນອັນຄົບຖ້ວນ ແລະ ພ້ອມກັນນັ້ນກໍຍັງໄດ້ນຳພາໃນການສ້າງສາປະເທດຊາດໃຫ້ນັບມື້ນັບເຂັ້ມແຂງ ແລະ ຈະເລີນຮຸ່ງເຮືອງຈົນເຖິງປັດຈຸບັນ. ສະນັ້ນ ສອງວັນປະຫວັດສາດທີ່ສຳຄັນດັ່ງກ່າວນີ້ ຕ້ອງໄດ້ຮັບການຈົດຈຳລະນຶກເຖິງ, ເຜີຍແຜ່ໃຫ້ຄົນລຸ້ນຫຼັງໄດ້ຮັບຊາບເຖິງຄວາມໝາຍຄວາມສຳຄັນ ແລະ ເສີມຂະຫຍາຍມູນເຊື້ອຜົນງານອັນໂດດເດັ່ນ ພິລາດອາດຫານຂອງວັນດັ່ງກ່າວ ໃຫ້ຄົງຢູ່ໃນປະຫວັດສາດຂອງຊາດລາວເຮົາຕະຫຼອດໄປເນາະ. ກະເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ທີ່ໝູນວຽນມາບັນຈົບຄົບຮອບອີກວາລະໜຶ່ງນີ້, ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ຄະນະພັກ, ຄະນະອຳນວຍການ ແລະ ພະນັກງານກຳມະກອນບໍລິສັດລັດວິສາຫະກິດ ປພອ ຂໍອວຍພອນໄຊອັນປະເສີດມາຍັງບັນດາທ່ານການນຳພັກລັດ, ທ່ານຜູ້ຊົມ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າທຸກທົ່ວໜ້າ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມທີ່ສົມບູນ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ, ສືບຕໍ່ປະຕິບັດພາລະກິດທີ່ມີກຽດຂອງທ່ານ ທີ່ພັກ, ລັດ, ປະເທດຊາດມອບໝາຍໃຫ້ ແລະ ຂໍຈົ່ງມີຜົນສຳເລັດໃນໜ້າທີ່ການງານຂອງທ່ານທຸກປະການ. ຂໍຂອບໃຈ. ສັງລວມແລ້ວ, ຄະນະອຳນວຍການບໍລິສັດລັດວິສາຫະກິດພັດທະນາກະສິກຳ, ອຸດສາຫະກຳ, ບໍລິການ ແລະ ການຄ້າຂາອອກຂາເຂົ້າ ໄດ້ຊີ້ນຳວຽກງານການເມືອງຕິດພັນກັບວຽກງານວິຊາສະເພາະ ໃຫ້ພະນັກງານຢູ່ພາຍໃນບໍລິສັດ ມີແນວຄິດອຸ່ນອຽງທຸ່ນທ່ຽງ, ປະຕິບັດທຸກມະຕິຄຳສັ່ງຂອງຂັ້ນເທິງຢ່າງເຂັ້ມງວດ, ມີຄວາມສາມັກຄີ, ມີແບບແຜນວິທີເຮັດວຽກທີ່ແທດເໝາະກັບເງື່ອນໄຂຕົວຈິງຂອງບໍລິສັດ, ເພື່ອເຮັດໃຫ້ບໍລິສັດມີຄວາມເຕີບໃຫຍ່ເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ.